ໄປໃສ? ຊິໄປໃສເດນີ້ຫາ? ເອົາເງິນຄ່າແລ່ນກ່ອນ. ໄປເອົາເງິນຄ່າແລ່ນ. ແລ່ນຈັກໂຕ? ສາມ. ໄປເອົາຢູ່ໃສ? ໜອງແຕ້. ໜອງແຕ້. ວ້າໂທ້ ພໍ່ໃຫຍ່ຈອຍຂຶ້ນລົດຈັກກໍເປັນໄດ໋ທຸກຄົນເອີຍ. ໂອ້ ບໍ່ຄິດບໍ່ຝັນເລີຍວ່າເພິ່ນຊິຂັບເປັນ. ວ້າໂທ້ ເຜິ້ງບໍ່ນີ້ຫາ? ແມ່ນ. ວ້າ ໂຕນີ້ຫ່າງໆ ມັນນີ້ ສົມເປັນພັນເຜິ້ງອີ່ຫຼີເຈົ້າເນາະ ອ້າຍເນາະ. ໂຕນີ້ຫ່າງໆ ນີ້ໆໆ ແມ່ມັນໄຕ ນີ້ໆໆ ບໍ່ຕອດດອກ ແມ່ອ່ອນມັນ. ໂຕນີ້ ໂອ້ ໂຕນີ້ຫ່າງດຽວ. ໂຕນີ້ຊິໄດ້ຢູ່ປະມານ 3 ໂລ. ໃນນີ້ກໍມີບໍ່ໃນນີ້? ມີ. ຫົວນ້ຳຫັ້ນໃດ? ໂຕນີ້ຊິໄດ້ຢູ່ປະມານ 4 ເຖິງ 5 ໂລ ບໍ່ຫຼຸດ. ໂອ້ ໂອ້ ໂດນໄປ ໜຶ່ງ ສອງ ສາມ ສີ່ ໂດນມັນຕອດບໍ່ນີ້ຫາ? ແມ່ນ. ມັນເປັນນຳຄຸບເອງ ຄຸບມັນບໍ່ແຫ້ງ. ຍັງບໍ່ໄດ້ອອກຢູ່ນີ້. ນີ້ ຄວັນໄຟມັນ ເຮົາລົມຄວັນບໍ່ໄດ້ເດ້ ມັນກະທຳມະດານີ້. ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມເຊົ້າໆນະ. ຍັງຢູ່ປະມານ 4 ໄຮ່ທຸກຄົນ 4 ໄຮ່ເຄິ່ງ. ບ່າວສັນຍາຊິລົງໄປຄາດຄົນດຽວ ແຕ່ວ່າພັນຕ້ອມນີ້ຊິໃຫ້ເພິ່ນຢອດເຂົ້າທຸກຄົນ ຊິໃຫ້ເພິ່ນຢອດເຂົ້າ. ຫຼັງຈາກບ່າວສັນຍາຄາດແລ້ວ ກໍຊິລົງມາຊ່ວຍເພິ່ນອີກ. ໄປ ກ່ອນອື່ນໄປຮັບຊົມນຳກັນທຸກຄົນ. ໄປໃສ? ຊິໄປໃສເດນີ້ຫາ? ໄປເອົາເງິນຄ່າແລ່ນກ່ອນ. ໄປເອົາເງິນຄ່າແລ່ນ. ແລ່ນຈັກໂຕ? ສາມ. ໄປເອົາຢູ່ໃສ? ໜອງແຕ້. ໜອງແຕ້. ວ້າໂທ້ ພໍ່ໃຫຍ່ຈອຍຂຶ້ນລົດຈັກກໍເປັນໄດ໋ທຸກຄົນເອີຍ. ໂອ້ ບໍ່ຄິດບໍ່ຝັນເລີຍວ່າເພິ່ນຊິຂັບເປັນ. ປາດໂທ້ ໄປແລ້ວບາດນີ້. ໂອ້ ກາຍພໍນີ້ກໍອອກແລ້ວໃດ໋ ແຕ່ວ່າມັນອອກແຕ່ບ່ອນມັນມີນ້ຳ ບ່ອນແຫ້ງໆນີ້ຈະບໍ່ທັນໄດ້ອອກ. ພຸ້ນ ຢູ່ພຸ້ນຂຽວແຫຼະ ບ່ອນມັນມີນ້ຳ. ບ່າວສັນຍາທັນໄດ້ຫວ່ານໄດ໋ທຸກຄົນເອີຍ ຄິດວ່າຊິເມືອແຕ່ພີ້ແຫຼະ ຊິໄດ້ຫວ່ານ ໃຫ້ຝົນຕົກກ່ອນອີກເທື່ອໜຶ່ງນະ. ນີ້ ໂອ້ ເລີ່ມອອກແລ້ວເຂົ້າລາວ. ຜູ້ທີ່ທິດໜ້ານີ້ກະເປັນຂໍ້ມືພຸ້ນແຫຼະນີ້ ຢູ່ພຸ້ນຂຽວແຫຼະ. ບ່າວສັນຍາຄາດແລ້ວເຄິ່ງໜຶ່ງໄຮ່ນີ້ທຸກຄົນ ກະຍັງໜຶ່ງ ສອງ ສາມ ສີ່ ຍັງສີ່ໄຮ່ບາດນີ້ ສີ່ໄຮ່ກັບເຄິ່ງໜຶ່ງ. ມີແຕ່ວ່າຊິຄາດນາກ່ອນບາດນີ້. ແລ້ວທຸກຄົນ ບາດນີ້ມີແຕ່ວ່າເຮົາຊິຂຶ້ນອີກໄຮ່ເທິງນີ້ກະຍັງສາມ ຄັນວ່າແລ້ວໄຮ່ເທິງນີ້ ແຕ່ລະໄຮ່ມີແຕ່ໄຮ່ໃຫຍ່ໆເລີຍເດີທຸກຄົນ. ອັນນີ້ຈະເປັນໄຮ່ບຶງ. ຄາດໄຮ່ນີ້ບໍ່ທັນໄດ້ແລ້ວທຸກຄົນ ຄັນວ່າແລ້ວໄຮ່ນີ້ຍັງອີກສາມນະ ຍັງອີກສາມ ແຕ່ວ່າຄາດເຮົາເພກ່ອນ ຊິໃຫ້ພັນຕ້ອມເມືອຈອດໃຫ້ກ່ອນ. ຄາດເພແຮງ ຈັ່ງວ່າບ່າວສັນຍາວ່າມັນຄືໜັກແທ້ວະ ໜັກແຮງອີ່ຫຼີເດີທຸກຄົນເອີຍ. ເທື່ອນີ້ ໂອ້ຍ ບໍ່ໃຫ້ຖາມ ບາດສຸດທ້າຍເຮົາອອກຂີ້ດິນໝົດ ຈັ່ງໄດ້ເຫັນວ່າຄາດມັນຫັກ ບາດເຮົາກຶ່ງອອກຈັ່ງໄດ້ເຫັນທຸກຄົນນີ້ ບັກໃຫຍ່ເລີຍນີ້. ໂອ້ໂຕ ສະເພາະບ່າວສັນຍາຄິດວ່າຄືໜັກແທ້ວະ ຄາດໃນຂີ້ຕົມຈົນຢາກໄຫ້ ເມື່ອຍກໍເມື່ອຍຈົນລອຍແຂ້ງ ຊ່າງເຮັດຄາດນີ້ຄືວ່າໜັກເຂົ້າໜັກເຂົ້າ ຄືວ່າມັນກວາດຂີ້ດິນແຮງກວ່າເກົ່າວະ ຜິດປົກກະຕິແລ້ວວະ. ເບິ່ງເອົາດິນອອກກ່ອນວະ ມັນຂາດ. ໂອ້ຍ ຟັງເພງໄປຫຼາຍເດ້ ຈົນບໍ່ຮູ້ຈັກເມື່ອຍ. ມັນເພີນ ຂາດຢູ່ຖຽງເດ້ອັນໜຶ່ງ. ໂອ້ ມີບໍ່? ເຮັດໄດ້ບາດນີ້ ຊິມາແບກເອົາ. ເອົາຂາດຕົວໃໝ່ມາປ່ຽນແລ້ວເດ້ທຸກຄົນ ກໍຄືຂາດຕົວນີ້ນີ້ມັນຫັກທຸກຄົນ ເມືອແບກເອົາຢູ່ເຮືອນພຸ້ນ. ອັນນີ້ຈະເປັນຂາດພັນທອງແທ້ນະ ມີແຕ່ວ່າຊິຂາດຕໍ່ທຸກຄົນ. ບາດນີ້ຕາເວັນກະເລີ່ມຊິທ່ຽງແລ້ວທຸກຄົນ 10 ໂມງ 38 ນາທີແລ້ວ. ຢ່າງໜ້ອຍກະເຮົາແລ້ວໄຮ່ເທິງນີ້ກະທ່ຽງກະຍັງໄຄເດ້ທຸກຄົນ ຍັງວ່າລອບແລງເຮົາຂາດສອງໄຮ່ກະສຳເລັດ. ຫຼັງຈາກນັ້ນກະໄປຢອດນຳພັນຕ້ອມພຸ້ນ ເພິ່ນກະຢອດຢູ່ຄົນດຽວ. ແລ້ວແລ້ວທຸກຄົນ ບາດນີ້ແລ້ວຂາດນາ ຂາດນາໄຮ່ຕົວນີ້ ຂາດຫັກອີກແລ້ວທຸກຄົນເອີຍ. ຊິໄດ້ໄປຈອດກ່ອນ. ນີ້ ທາງພັນຕ້ອມກໍຍັງຢອດຢູ່ ແຕ່ວ່າສາມໄຮ່ທາງເທິງນີ້ຍັງບໍ່ແລ້ວເດ້ທຸກຄົນ ແລ້ວແຕ່ໄຮ່ບຶງໄຮ່ດຽວນີ້. ໄປເບິ່ງພັນຕ້ອມເພິ່ນຢອດກ່ອນວ່າງາມຢູ່ບໍ່ທຸກຄົນ ມັນອອກດີຢູ່ບໍ່. ຄິດວ່າມື້ອື່ນນີ້ຄືຊິບໍ່ແລ້ວງ່າຍດອກທຸກຄົນ ເພາະວ່າມັນຊ້າ ມັນຊ້ານຳໂຮງຢອດນະ ກະປານນັ້ນ. ປາດໂທ້ ຟັນກຸ້ມໆເພິ່ນຢອດ ຈະບໍ່ໄດ້ເຫັນຮອດພັນຕ້ອມ. ໂອ້ ໂພດໂພອີ່ຫຼີ ໂຮງຢອດກະແກ່ຂີ້ດິນໄປຕະຫຼອດໆຢູ່ທຸກຄົນເອີຍ. ມາລະບາດນີ້ ຄັກຢູ່ບໍ່? ຊິເອົາຂາດໃຫ້ເຈົ້າເມືອຈອດກ່ອນ ຂາດພັນທອງ ຂາດໄຮ່ໜຶ່ງແລ້ວ ຜູ້ດີແອວຫັກ ບໍ່ໄດ້ ຈົນປ່ຽນຂາດເກົ່າໃສ່ໄດ້ນະຫະ ຈະໄດ້ແລ້ວ. ມັນຕ່ຳພີ້ ຕ່ຳຫັ້ນແຫຼະ. ໂອ້ ບໍ່ໄດ້ ບໍ່ໄດ້ວະ ຜູ້ດີແອວຫັກວ່າເປັນແນວນີ້. ໂອ້ ອັນນີ້ເປັນເຂົ້າເມັດໃຫຍ່ເດີທຸກຄົນນີ້. ເອົາ ຂຶ້ນກ່ອນເດີ ຊິແບກຂາດຂຶ້ນ. ເອົານີ້ ເອົາ ໂຕເຕີມຝຣັ່ງນີ້. ຂອບໃຈ ຂອບໃຈ. ເອົາ ເປັບຊີ. ໄປທຸກຄົນ ບາດນີ້ຂຶ້ນກ່ອນ. ທີແລກເຮົາໃສ່ຂາດພັນທອງແທ້ທຸກຄົນ ມັນຕ່ຳແຮງອີ່ຫຼີລໍ ຕາແອວຊິຫັກຈົນເຮັດຈັ່ງຊີ້ ກໍເລີຍວ່າຊິເອົາຂາດເກົ່າຂຶ້ນໄປຈອດ ໃຫ້ພັນຕ້ອມຈອດໃຫ້. ຂາດເກົ່າມັນສູງດີ ຜູ້ດີຂາດ ຂາດກະມ່ວນ ແຕ່ວ່າຂາດພັນທອງແທ້ນີ້ ໂອ້ຍ ບໍ່ໄດ້ເລີຍທຸກຄົນເອີຍ. ລົດໄຖແຕ່ລະຄັນມັນບໍ່ເຂົ້າກັນ ເວົ້າງ່າຍໆ. ມາທາງບໍ່ໄດ້ອ້າຍ ມາຮອດມື້ໃດນີ້. ໂອ້ ເປັນຈັ່ງໃດ ນ້ຳເຜິ້ງໄດ້ຈັກໂລ? ບໍ່ໄດ້ເອົາແລ້ວຊ່ວງນີ້ ເຊົາໄປຕີແລ້ວ. ເຊົາແລ້ວບໍ່? ແມ່ນ. ນີ້ ຮັງເຜິ້ງໃນດອນພີນີ້ ເອົາບໍ່ແຫຼະ? ເອົາ ກະໃຫ້ອາກາດອັນນີ້ກ່ອນ ໃຫ້ອາກາດມັນເຢັນກວ່ານີ້ກ່ອນ ເພາະວ່າຕອນທ່ຽງບໍ່ຫານຂຶ້ນ ຢ້ານມັນຢາກຕອດນະຊ່ວງ. ໂອ້ ມັນຢາກຕອດ ເຫັນແຕ່ຕຸບຕາໂປ້ຢູ່. ກໍຍ້ອນວ່າເຮົາເອົາແບບວ່າໄປແບບຄືຊິໄດ້ ແບບແດດໆຮ້ອນໆແດ່ກໍຂຶ້ນ ມັນກໍຢາກຕອດແດ່ຫັ້ນແຫຼະ. ມັນເອົາເນາະ. ແມ່ນ ມັນເອົາແລ້ວ ແມ່ມັນຢາກຮຸນແຮງ ເວົ້າງ່າຍໆ. ມັນອາກາດຮ້ອນພວກນີ້ມັນກໍຢາກໃຈຮ້າຍນະ. ຄັນວ່າອາກາດເຢັນນີ້ກະແບບໜຶ່ງອີກ. ໂອ້ ພວກນີ້ມັນອາກາດຮ້ອນ ມັນ ໄປໄດ້ມາຢອດເຂົ້າຊ່ອຍບໍ່ດຽວນີ້ຫະ? ແມ່ນ. ໂອ້ຍ ແຮງດີແລ້ວ ແຮງຢາກໃຫ້ມັນແລ້ວໄວໆຢູ່. ໄດ້ຫຼາຍປານໃດເງິນຫະ? ໂອ້ຍ ໄດ້ 110,000. ໄດ້ 110,000. ໂອ້ ແລ່ນຈັກໂຕໄດ້ 110,000? ຮະ? ແລ່ນຈັກໂຕ? ສາມ. ຄົນຈັກຄົນ? ນ້ອຍສ່ຳນີ້ສອງ. ໂອ້ຍ ນັ້ນແຫຼະ ຈັ່ງວ່າໄດ້ 110,000. ບໍ່ກຸ້ມຄ່າ. ຢ່າຊື້ເລກເດີບັດນີ້ເດີ. ເອົາໄວ້ຊື້ຢາສູບ. ຊື້ເລກມື້ວານນີ້ໝົດເທົ່າໃດມື້ວານນີ້? ຮະ? ມື້ວານນີ້ໝົດເທົ່າໃດຊື້ເລກ? 30. ຖືກບໍ່ແຫຼະ? ຮະ? ຖືກບໍ່? ຖືກ ຖືກແມ່ ຖືກແມ່ກິນ. ໂອ້ ພໍ່ໃຫຍ່ຈ່ອຍທຸກຄົນເອີຍ ເພິ່ນບໍ່ໄດ້ເມືອແຕ່ຂຶ້ນພູກັບບ່າວສັນຍາຜູ້ໃດ. ເພິ່ນຍັງບໍ່ໄດ້ເມືອເທື່ອ. ຈອດແລ້ວແຫຼະທຸກຄົນ ບັດນີ້ໄປຕໍ່ລອບບ່າຍນຳກັນເລີຍ. ຍັງຢູ່ສີ່ໄຮ່ທຸກຄົນເອີຍ ເພື່ອຊິແລ້ວ. ນີ້ໄປຈອດມາແລ້ວ ຍັງສີ່ໄຮ່ຈັ່ງຊິແລ້ວ. ມື້ນີ້ເປັນມື້ທີສີ່ນະທຸກຄົນ ຂາດນາເປັນມື້ທີສີ່ ຍັງບໍ່ແລ້ວຢູ່. ພຸ້ນແຫຼະ ມື້ທີຫ້າພຸ້ນແຫຼະ ເພື່ອຊິຢອດແລ້ວ. ມັນຫັກແຮງເລີຍ. ບັນຍາກາດກະແດດໆທຸກຄົນ. ມື້ນີ້ເປັນມື້ທີສີ່ເດ້ທຸກຄົນ. ບ່າວສັນຍາຊິຂາດໃຫ້ມັນແລ້ວເລີຍມື້ນີ້. ພຸ້ນແຫຼະ ມື້ອື່ນພຸ້ນແຫຼະຈັ່ງຊິຢອດແລ້ວ. ມື້ນີ້ບໍ່ແລ້ວດອກຢອດມື້ນີ້ ເພາະວ່າພັນຕ້ອມຢອດຜູ້ດຽວ. ມື້ຮືນີ້ເປັນມື້ຂຶ້ນພູເດ້ທຸກຄົນ ມື້ຮື ມື້ວັນທີ 14 ຊິຂຶ້ນພູ. ຮະ? ຍັງບໍ່ໄດ້ມາ ຍັງບໍ່ເຫັນໜ້າເລີຍ. ຈັກ ວ່າໃຫ້ລາວໄປເອົາເຜິ້ງໃນນີ້ຢູ່. ຖ້າເພິ່ນເລີຍນີ້. ຖ້າເອົາເຜິ້ງບໍ່? ເອົາໃນໃສ? ໃນນີ້ແຫຼະ. ຍັງບໍ່ເຫັນ ຍັງບໍ່ເຫັນມາຢູ່. ເຫັນຢູ່ມື້ເຊົ້ານີ້ຫະ. ບອກແລ້ວ. ບອກແລ້ວບໍ່? ເພິ່ນວ່າໃຫ້ມັນບົດໆກ່ອນ ເພິ່ນວ່າ ແລ້ວກໍບໍ່ເຫັນໜ້າ. ໂອ້ຍ ໄປຫຼິ້ນໄພ້ບໍ່ຈັກ. ຫຼິ້ນບໍ່ໄພ້ອັນນັ້ນກໍໄດ້. ຮະ? ລາວຫຼິ້ນບໍ່? ຈັກແລ້ວ. ຈັກໃນເຮືອນດີກໍບໍ່ຈັກ. ລອບບ່າຍຍັງເຫຼືອສີ່ໄຮ່ ຍັງເຫຼືອສາມໄຮ່ ໜຶ່ງ ສອງ ສາມ. ໂອ້ ຢູ່ເທິງໄດ້ຊະ ບໍ່ຢາກມີເນາະ. ປາດໂທ້ ປາດໂທ້ ເຕະນ້ຳອັນນີ້. ໂອ້ຍ ນ້ຳມັນບໍ່ແລ້ວ. ນ້ຳໝາກສັງອັນນີ້. ນີ້ຍັງບາດໜຶ່ງນີ້ ຍັງບາດໜຶ່ງນີ້. ໄປທາງໃດນະ? ເຮັດຫຍັງໂທລະສັບ? ບໍ່. ກະແຈຫຍັງ? 21 ໝົດສອງ. ມາແຕ່ໃສອ້າຍເດນີ້? ມາແຕ່ເອົາເຜິ້ງ. ໂອ້ ອັນນີ້ບໍ່ເຜິ້ງຫະ? ປາດໂທ້ ຜ່ານເຜິ້ງເຮັດແລ້ວ. ໄປເອົາກັບໃຜອັນນີ້ຫະ? ເອົາກັບຄົນໃນບ້ານນີ້ແຫຼະ. ຍັງເຮັດຄືເຮັດປະຈຸປະຈຸ ເຮັດຂາຍບໍ່ນີ້ຫະ? ບໍ່ ແບ່ງກັນນີ້ແຫຼະ ແຕ່ວ່າມັນຊິມີຕົວອ່ອນຕົວແກ່ແລ້ວເຮົາຕັດໃຫ້ມັນສະເໝີກັນ. ເພິ່ນໄປເອົາ ມີຜູ້ຖ້າເຈົ້າພາໄປເອົາເຜິ້ງ ເຜິ້ງສາມຮັງ. ເຜິ້ງສາມຮັງ ເຫັນສາມຮັງອີກ. ເອົາເມືອ ພໍດີຄ່ຳເລີຍ. ໃນປ່າຊ້າໃດ໋. ເຜິ້ງບໍ່ໄດ້ສູງດອກ ຢືມມືກໍເຖິງເພິ່ນວ່າ. ເຜິ້ງທີ່ໄລ່ພວກເຮົາຂຶ້ນນີ້ໄດ້ແໝ. ຖ້າເອົາໂລດ ຖ້າວ່າຊິ ເມືອ ດຽວລົງ. ດິນດາກທຸກຄົນ ຄາດແທບບໍ່ຢາກລົງເລີຍນະ ຈົນເມື່ອຍ ຄາດລົບໄປ ຄາດລົບມາ ບ່າວສັນຍາຄາດ ແຕ່ວ່າມັນບໍ່ແຕກທຸກຄົນ ມັນແຂງແຮງອີ່ຫຼີນີ້ ນີ້ ແບບນີ້ ພຸ້ນ ມັນເລີຍຄາດບໍ່ໄປທຸກຄົນ. ເຫຼືອໄຮ່ສຸດທ້າຍເດ້ນີ້ ແລ້ວໂຕນີ້ກໍຖືວ່າແລ້ວທຸກຄົນ ມີແຕ່ເຮົາຊິຢອດຊ່ວຍພັນຕ່ອມມື້ອື່ນທຸກຄົນ ແຕ່ວ່າມື້ນີ້ຕາເວັນກໍເລີ່ມຊິຕົກດິນແລ້ວນະ ພໍດີແລ້ວທຸກຄົນເອີຍ ເມື່ອຍແຮງເລີຍ. ມີແຕ່ວ່າມື້ອື່ນເຮົາຈັ່ງຊິໄດ້ຢອດເຂົ້າຊ່ວຍພັນຕ່ອມທຸກຄົນ ຫຼັງຈາກຢອດເຂົ້າແລ້ວ ເຮົາກໍຊິໄດ້ຂຶ້ນພູປະມານ 2 ວັນ ແລ້ວກໍບ່າວສັນຍາຊິກັບເມືອບ້ານ ຊິເມືອຫາຫວ່ານກົງຫວ່ານກ້າທຸກຄົນເອີຍ ທາງເຮົາກໍຍັງບໍ່ໄດ້ຫວ່ານເທື່ອນະ. ໂອ້ຍ ຕອນນີ້ກໍ 5 ໂມງ 17 ນາທີແລ້ວ ຄ່ຳແລ້ວ ມີແຕ່ວ່າຊິຂຶ້ນພັກຜ່ອນກ່ອນ. ປາດໂທ້ ທາງອ້າຍເພິ່ນມາແຕ່ເອົາເຜິ້ງທຸກຄົນ ທາງພັນເຜິ້ງເພິ່ນ ໂອ້ ພັນເຜິ້ງພຸ້ນ ສຳມາໄດ້ຮັງຫຼາຍແທ້ ຈັກຮັງອັນນີ້ຫາ ສອງ ປາດໂທ້ ນ້ຳມັນຫຼາຍບໍ່? ນ້ຳມັນ ມັນຢາກຫ່າງແຫຼະ ປາດໂທ້ ເຜິ້ງ ໂອ້ ໃສນ້ຳມັນ ອັນນີ້ບໍ່ນ້ຳມັນ ຄືໄດ້ໜ້ອຍແທ້. ໂອ້ ນ້ຳມັນບໍ່ຫຼາຍປານໃດທຸກຄົນເອີຍ. ໂຕນັ້ນຮັງໜຶ່ງ ໂຕນັ້ນ ໂຕໃດຮັງໜຶ່ງ? ໂຕນັ້ນແຫຼະ ນ້ຳມັນຮັງໜຶ່ງ ຮັງໂຕນັ້ນ. ໂອ້ ແກ່ໝົດແລ້ວເນາະ ນີ້ ປາດໂທ້ ເຜິ້ງບໍ່ນີ້ຫາ? ແມ່ນ ວ້າ ໂຕນີ້ຫ່າງໆ ມັນນີ້ ສົມເປັນພັນເຜິ້ງອີ່ຫຼີເຈົ້າເນາະ ອ້າຍເນາະ. ໂຕນີ້ຫ່າງ ໆ ນີ້ໆ ແມ່ມັນໄຕ ນີ້ໆ ບໍ່ຕອນດອກ ແມ່ອ່ອນມັນ. ເຈົ້າຄືບໍ່ໄປນຳກັນ? ໂອ້ ຢ້ານຄາດນາບໍ່ແລ້ວ. ໂອ້ ກະຫາແລ້ວເດ້ນີ້ໃດ ແລ້ວແລ້ວ ມື້ອື່ນມີແຕ່ຢອດຢ່າງດຽວ. ມື້ອື່ນຊິມາຊ່ອຍບໍ່ມື້ອື່ນ? ແມ່ນ ມື້ນີ້ກໍວ່າຊິມາຊ່ອຍແຫຼະ ແຕ່ວ່າເຮົາ ຄາເຜິ້ງ ເອົາເຜິ້ງຈົນຄ່ຳ ກໍເລີຍບໍ່ໄດ້ຊ່ອຍ ຢ້ານເປັນມື້ອື່ນພຸ້ນແຫຼະ. ນ້ຳນີ້ຊິໄດ້ຈັກລິດອ້າຍ ເຈົ້າຄິດວ່າ? ດຽວເອົາມາເບິ່ງໃໝ່ ເຈົ້າຄິດວ່າຊິໄດ້ຈັກລິດ? ຕີເປັນໂລເອົາເນາະ ຄັນຊິວ່າ ເບິດສອງຮັງບໍ່ ບໍ່ເຮືອງ ບໍ່ເຮືອງ. ໂຕນີ້ ໂອ້ ໂຕນີ້ຮັງດຽວ ໂຕນີ້ຊິໄດ້ຢູ່ປະມານ 3 ໂລ. ໃນນີ້ກໍມີບໍ່ໃນນີ້? ມີ ຫົວນ້ຳຫັ້ນໃດ. ໂຕນີ້ຊິໄດ້ຢູ່ປະມານ 4 ເຖິງ 5 ໂລ ບໍ່ຫຼຸດ. ໂອ້ ຄິດວ່າຄັນຂາຍມື້ນີ້ໄດ້ຫຼາຍປານໃດອ້າຍ? ກະຄືບ່າວເຂດຂາຍກະຊິຕົກຢູ່ໂລລະແສນປາຍເນາະ ໂລລະ 120,000 ຂຶ້ນ. ອໍ ຖ້າມາເອົາຢູ່ເຮືອນໂລລະແສນເບິດ. ຄັນຊັ້ນໄດ້ຫຼາຍເຕີບເດ້ນີ້ເນາະ ແປະລ້ານ ແປະລ້ານພຸ້ນແຫຼະເນາະ. ປາດໂທ້ ທຸກຄົນເອີຍ ນີ້ ອັນນີ້ຍັງອ່ອນເພິ່ນ ລູກນີ້ກໍຂາຍໄດ້ບໍ່ນີ້ຫະ? ແມ່ນ. ຂາຍແນວໃດລູກມັນນີ້? ໄດ້ ລູກມັນບໍ່? ແມ່ນ ຂີດໜຶ່ງ 20,000 ຂີດໜຶ່ງ 20,000. ແມ່ນ ຈະແພງກວ່ານັ້ນແດ່ຈັກໜ້ອຍ ເພາະວ່າມັນຫາຍາກເດ້ລູກ. ໂອ້ ແຕ່ລະຮັງມັນຈະ ຊິຊີມເບິ່ງນຳອ້າຍເພິ່ນ ລອງເບິ່ງທຸກຄົນເອີຍ. ເພິ່ນພາໄປ ແຕ່ບ່າວສັນຍາບໍ່ໄປ. ເປັນຫຍັງຈັ່ງວ່າບໍ່ໄປ? ຄາອັນຄາດນາ ຢາກໃຫ້ມັນແລ້ວ. ປາດໂທ້ ຄັກເອີຍ ເປື້ອນເບິດເລີຍ. ຊິແບ່ງກັນໃນນີ້ບໍ່ນີ້ ຫຼືຊິເອົາໄປຂາຍ? ເອົາຂຶ້ນມາເທິງເຮືອນພຸ້ນແຫຼະ. ເອົາໂຕນີ້ ຈະເອົາໂລດໂຕນີ້ ມັນຫຼາຍ ໂຕນັ້ນຂາຍຂ້ອຍ. ໂອ້ ລູກມັນເດ້ ແບ່ງລູກອ່ອນມັນນີ້ ເຈົ້າຊິກິນໄດ້ຢູ່ໄດ໋ນີ້ ຂ້ອຍຈະເຮັດ. ແບ່ງແຕ່ລູກມັນ. ລູກມັນແບ່ງເອົາ ເພິ່ນຊິແບ່ງລູກມັນທຸກຄົນເອີຍ. ແລ້ວກໍຮັງ ມັນ ແບ່ງແຕ່ລູກມັນ ນ້ຳມັນປາເຈົ້າໂຕນີ້ ຄັນວ່າມັນໄຫຼນີ້. ປາ ຄັກອີ່ຫຼີທຸກຄົນ. ບໍ່ວ່າຫຍັງ ກະຖາງຂອງເຂົາເຮືອ ມື້ແລງຂ້ອຍຊິເຂົ້າມານີ້ ຂ້ອຍຈະມາຄືນແລ້ວ ຂ້ອຍຊິເອົາກະຖາງໄປເລີຍ. ໂອ້ ໂດນໄປ ໜຶ່ງ ສອງ ສາມ ສີ່ ໂດນມັນຕອດບໍ່ນີ້ຫະ? ແມ່ນ ມັນເປັນນຳຄຸບເອງ ຄຸບມັນບໍ່ແຫ້ງ. ຍັງບໍ່ໄດ້ອອກຢູ່ນີ້. ນີ້ ຄວັນໄຟມັນ ເຮົາລົມຄວັນບໍ່ໄດ້ເດ້ ມັນກະທຳມະດານີ້ ມັນບໍ່ຄ່ອຍເມົາຄວັນ ແລ້ວມັນຢາກດື້. ຄືບໍ່ໃສ່ເສື້ອແຂນຍາວອ້າຍ? ບໍ່ໄດ້ຖືມາລົງ ຂອງເຮົາຕັ້ງໃຈວ່າເຮົາບໍ່ໄດ້ມາເອົາເຜິ້ງເນາະ. ມັນກໍຈະປະມານນີ້ແຫຼະ ກໍບູເລີຍ. ປ້າ ຍອມນ້ຳໃຈເຈົ້າອີ່ຫຼີ ຍອມເກັ່ງອີ່ຫຼີ. ປາດໂທ້ ເຜິ້ງສອງຮັງທຸກຄົນ ໃຊ້ວ່າສາມ ສອງ ສອງ ບໍ່ແມ່ນສາມ ສອງ ສອງ ໂດນໄປຮັງທີສອງເດ້ນີ້ ມັນເປັນ ມື້ອື່ນມັນຊິບໍ່ເຍິງໝົດບໍ່ອ້າຍ ມື້ອື່ນ? ບໍ່ ເຜິ້ງລະດູນີ້ບໍ່ຄ່ອຍຂາຍປານໃດ. ກະທຳມະດາຂາຍ ຊ່ຳນີ້ຈິບໆເນາະ. ແມ່ນ ແຕ່ລະເທື່ອໂດນກວ່ານີ້ແຮງໜັກແມ່ນບໍ່? ຕາຕຸບຕາໂປ້ກໍຍັງເອົາ. ໂອ້ ເກັ່ງໆໆໆ ບັດນີ້ເພິ່ນຊິໄປແບ່ງກັນທຸກຄົນເດີ ແບ່ງກັນແລ້ວທຸກຄົນບັດນີ້. ໂອ້ ເພິ່ນໄດ້ຫຼາຍເລີຍ ແຊບອີ່ຫຼີທຸກຄົນ. ແຕ່ວ່າບ່າວສັນຍາບໍ່ໄດ້ໄປນຳອ້າຍເພິ່ນ ຄາຂາດນານີ້ແຫຼະ ເຮົາຢາກເລັ່ງໃຫ້ມັນແລ້ວ. ຄັນວ່າເຮົາໄປນີ້ ເຮົາມານີ້ ມັນຊິບໍ່ແລ້ວທຸກຄົນ ກໍເລີຍວ່າ ເອົາ ໃຫ້ເພິ່ນໄປສອງຄົນຊະວ່າ. ມັນ ແຕ່ວ່ານ້ຳມັນນີ້ເຮົາບໍ່ທັນກິນທຸກຄົນ ມັນຫວານເກີນ ຢ້ານເປັນຫວັດ. ລູກມັນນີ້ຕຶງໆ ທຸກຄົນເອີຍ ໂອ້. ໝົດເທົ່ານັ້ນຄັກ. ຄືລູກເຜິ້ງນີ້ ເຮົາໄປຂົ້ວໃສ່ໄຂ່ນີ້ທຸກຄົນ ເຮົາໄປຕີຂົ້ວໃສ່ໄຂ່ນີ້ ເປັນອັນດຽວໝົດເລີຍໄດ໋ ອຳລຳເລີຍ. ແຖວນີ້ເຂົາເຈົ້າຈະຊື້ແພງ ແຕ່ຢູ່ບ້ານບ່າວສັນຍານີ້ ເຂົາເຈົ້າບໍ່ໄດ້ຊື້ເດ້ທຸກຄົນ. ພັນຕ້ອມກໍຍັງບໍ່ທັນໄດ້ຂຶ້ນເດ້ທຸກຄົນ ເພິ່ນວ່າຊິຢອດໄຮ່ນີ້ແລ້ວ ຈັ່ງຊິຂຶ້ນ. ໂອ້ ຄືເຮົາຍັງນີ້ ເຮົາຍັງຫຼາຍໄຮ່ຢູ່ໄດ໋ ໄຮ່ເທິງນີ້ໄຮ່ໜຶ່ງ ແລ້ວກໍສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຍັງ 10 ໄຮ່ທຸກຄົນ. ມື້ອື່ນນີ້ຄິດວ່າແລ້ວ ມື້ອື່ນນີ້ຊິເໝົາແຕ່ເຊົ້າໆເລີຍ ມື້ອື່ນ. ມື້ອື່ນນີ້ເປັນມື້ທີ 5 ເດ້ທຸກຄົນ ທີ່ບ່າວສັນຍາໄຖນາຊ່ວຍອີ່ພໍ່ ຫຼືວ່າຢອດເຂົ້າຊ່ວຍພໍ່.